ແດນນັ້ນຄົນໂສຈົ່ງໄວ້ ເປັນລອງ ເປັນແດນພຸ້ນ. ກະຟັງເລີຍແດນ ຜູ້ໃນບ້ານຈຳປາ ມີ ໃນບ້ານຈຳປາ ທີ່ບໍ່ມີຄືໃດ. ບໍ່ ຄັນມີແລ້ວເອົາໂຕນັ້ນມາເບິ່ງ. ເອົາມາເບິ່ງ ມີບໍ່ລາຍເຊັນຂ້ອຍນະ ມີແຕ່ເອົາໂຕຂ້ອຍນະ. ມັນຊິມີດອກບໍ່ນະ? ບໍ່ມີ ບໍ່ມີ ຍັງຢູ່ ບໍ່ມີ ມີແມ່ນຫຍັງ? ຕອນນັ້ນຂາຍມັນບໍ່ມີດອກ ເຮົາຊິເວົ້າຕາມຊື່ໆແຫຼະ. ຄັນວ່າລາວບໍ່ໄດ້ຂາຍ ມີແຕ່ເຮົານັບແທ້ ຄັນຊິເວົ້າເອກະສານມັນແມ່ນ. ອັນນີ້ເຮົາຕັ້ງຊື່ນຳລາວແທ້ໆ ເຈົ້າຂອງຂາຍກໍຢູ່ນີ້ແລ້ວ ເຈົ້າຂອງຊື້ກໍຢູ່ນີ້ແລ້ວ. ມັນເປັນຜູ້ຂາຍ ມັນມາຍັບຊື່ໆນະ ອັນນີ້ນະ ເພິ່ນກະທຳເອກະສານ ນັ້ນນະ ເດີ ຄື ເນາະ ຍັບເຂົ້າແມ່ນເນາະ ຄັນເຮົາປູກອັນນະ ມັນສັກ ມີ ເຂົາອັນນະ ດິນເຈົ້າ ອັນວ່າຂ້ອຍຊິຜິດ ຕອນເຮັດເອກະສານຫັ້ນ ຍາວເທົ່າໃດ ກວ້າງເທົ່າໃດ ເປັນຂອງຕາມຂອງລັກມັນແລ້ວ ມີແຕ່ວ່າ ອັນ ມີແຕ່ມອບສິດຊື່ໆ ບໍ່ຂຽນຢູ່ໜ້າຫັ້ນໃດ ມອບສິດຊື່ໆເດ້. ກໍຍັງວ່າມັນ ບໍ່ຖືກຂາຍ ມອບສິດຊື່ໆ ບໍ່ມີອັນ ທາງໜ້າ ທາງຫຼັງ ທາງຫົວ ທາງເຕົ້ານີ້ຕິດ ອັນນັ້ນລາຍເຊັນຂ້ອຍກໍມີ. ພໍ່ມາໜ້ານີ້ ບໍ່ ມີແຕ່ໃບ ມີ ຂ້ອຍຈື່ມີ ລາຍເຊັນຂ້ອຍກໍມີບໍ່? ມີ ມີ ມີສາມໃບພຸ້ນນະ ຂ້ອຍຊື້ນະ. ຂອງອັນອີ່ພໍ່ນຳໃບໜຶ່ງ ນີ້ຂ້ອຍຊື້ຂອງລາວ ຂ້ອຍປູກມາຢ່າງໝົດລະ ນີ້ ແລະໃບຂອງອັນເຈົ້າຫັ້ນມີສອງໃບ ຕາມຂ້ອຍ ຂ້ອຍຊື້ສອງບ່ອນນະ ເຈົ້າຂໍຄືນ ຂ້ອຍກໍສົ່ງຄືນອັນໜຶ່ງ ແມ່ນນະ. ຄືແນວນີ້ນີ້ ຄືແດນແນວນີ້ນີ້ ທຸກໆຕອນດິນທົ່ວປະເທດນີ້ ຖ້າວ່າເຂດມັນຮອດໃສແລ້ວ ພວກເຈົ້າເຮັດຮົ້ວຮອດຫັ້ນ ຢູ່ໃນເມືອງໃນນາ ຢູ່ບ້ານນອກ ພວກເຈົ້າກໍຮູ້ແລ້ວ ແດນຮອດໃສ ເຮັດຫຼັກຮອດຫັ້ນ ບໍ່ມີຈັກເທື່ອດອກວ່າ. ບໍ່ ຄັນວ່າບໍ່ມ້າງ ມັນບໍ່ມີບັນຫານະ ຄັນບໍ່ມີຮົ້ວ ບໍ່ມ້າງຮົ້ວນັ້ນ ບໍ່ມີບັນຫານະ. ມັນມ້າງຮົ້ວໝົດ ມັນຮົ້ວດຽວນີ້ມັນມ້າງໝົດ. ແລ້ວ ແລ້ວໄຮ່ນີ້ເຮັດທຸກປີບໍ່? ຜູ້ໃດເປັນຜູ້ມ້າງຊັ້ນນະ? ບໍ່ ມັນຫາກໍເຮັດປີນີ້ ນາກໍເຮັດປີນີ້. ອັນນີ້ຂ້ອຍຢາກຖາມວ່າ ເວລາເຫັນຕອນມ້າງຫັ້ນນະ ບໍ່ເຫັນ ເຫັນແຕ່ມາ ຖາມ ເຫັນກໍຕອນນັ້ນຫັ້ນ ຕອນຍັງບໍ່ທັນປູກເຂົ້າຫັ້ນນະ ຕອນນັ້ນຫັ້ນຄົນຍັງຢູ່ເນາະ ແລ້ວກໍຖ້າວ່າເຫັນຕອນນັ້ນ ເຈົ້າຕ້ອງທ້ວງຕອນນັ້ນ ໂອ້ ດຽວນີ້ນີ້ມັນໃຜໄປມ້າງ ມັນເຈົ້າຂອງບໍ່ແມ່ນໃຜ ແລ້ວພາກັນມາເບິ່ງບໍ່ ຈັ່ງຊີ້ ມັນຕ້ອງເປັນແນວນັ້ນ. ອັນນີ້ມ້າງແລ້ວ ຈົນວ່າປູກເຂົ້າປູກຫຍັງໃຫຍ່ມາ ແລ້ວຈະມາເວົ້າຄືນເປັນໄປບໍ່ໄດ້ ເພາະວ່າເວລາເຮົາມີບັນຫາ ເຮົາມີບັນຫາມື້ໃດ ເຮົາໄປເວົ້າບັນຫາຫັ້ນ ເຮົາສະເໜີຕອນນັ້ນ ສະເໜີອົງການຈັດຕັ້ງບໍ່ ອີ່ຫຍັງຕ່າງໆ ມາເບິ່ງເປັນຫຼັກຖານເດ້. ມັນບໍ່ແມ່ນແນວນັ້ນ. ຄັນວ່າເຮົາເຫັນມື້ໃດ ເພາະວ່າ ວຽກໃຜວຽກມັນເນາະ ເຫັນມື້ໃດກໍເວົ້າມື້ນັ້ນ. ກໍລະນີຜິດພາດນີ້ ເຈົ້າຕ້ອງເວົ້າແຕ່ມື້ນັ້ນໂລດ. ມັນແນວນີ້ນະ. ບໍ່ ດຽວນີ້ບໍ່ວ່າຫຍັງ ຄັນວ່າເຮົາຫຍັບນີ້ ເຮົາເວົ້າກັນຊື່ເດ້ ກິນດິນໂຕນີ້ ຄັນວ່າເຮົາຫຍັບແລ້ວເຮົາຕາຍ ຄັນວ່າໂຕຫຍັບແລ້ວເຮົາຕາຍ ເຮົາເວົ້າແຕ່ນີ້ເລີຍແຫຼະ ສະບາດກໍຂີ້ຟ້າເລີຍ. ເວົ້າແນວນີ້ແຫຼະ ໝົດທຸກ ເອົາແຕ່ຮີດຄອງເຮົາຊະ. ຄັນວ່າຊິເວົ້າກົດລະບຽບກົດໝາຍນີ້ ເຂົາບໍ່ມາເວົ້ານຳເຮົາດອກ. ບໍ່ມີກົດໝາຍຫຍັງອັນນີ້ນະ ແມ່ນຮີດຄອງຂອງໃຜຂອງມັນ ເອົາແຕ່ຮີດຄອງຊະ ຮີດຄອງຂອງພໍ່ແມ່ປະຊາຊົນນຳໃຊ້. ແມ່ນແນວນັ້ນ ເວົ້າເລື່ອງຄວາມຖືກຕ້ອງນີ້ ກໍແມ່ນຖືກຕ້ອງແຫຼະ ຄັນວ່າຂ້ອຍເວົ້າ ຄັນວ່າເວົ້າແນວດີກໍເວົ້າແນວດີ ຄັນເວົ້າແນວບໍ່ດີແລ້ວກໍສາບານຕໍ່ຜີຟ້າແລ້ວກໍແລ້ວ ເຂົາບໍ່ວ່າຫຍັງ. ກົດໝາຍບໍ່ໄດ້ໄປນຳໃຜ ກົດໝາຍບໍ່ໄປນຳໃຜດອກ. ມັນມີຮົ້ວ ມັນມີໄປຕາມ ກົດໝາຍຕິສະບານມີບໍ່? ມີ ກົດໝາຍຄຸ້ມຄອງຄົນບໍ່ດີມີ. ມີ ມີ ໃຊ້ຮີດຄອງໄປເວົ້າ ສະບານມີ ສະບານມີ ມີ ມີແຕ່ວ່າສົບເວົ້າ ບໍ່ແລ້ວກໍເອົາປຶ້ມເອົາບິກເວົ້າ. ບໍ່ກ່ຽວ ອັນນັ້ນນະ ບໍ່ກ່ຽວ. ແລ້ວອັນນີ້ເຮົາ ມັນຊິຕາຍໝົດເຊື້ອສາຍກໍເລື່ອງມັນ. ນີ້ນະ ເຮົາຊິເຮັດເອົາເອງ.